ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍ 5 ໂມງຕອນນີ້ນະ. ຕອນນີ້ອ້າຍເຄໄດ້ອອກຈາກບ້ານແລ້ວທຸກຄົນ ມານັ່ງຢູ່ນີ້ນະ ມາຝຶກໄກ່ໃນວິດີໂອກ່ອນນະທຸກຄົນເອີຍ. ສຳລັບວິດີໂອກ່ອນນະ ເຮົາມາແຕ່ເຊົ້າກໍຍັງຍິງບໍ່ໄດ້ທຸກຄົນນະ ແຕ່ວ່າຕອນນີ້ຈະພາທຸກຄົນໄປເບິ່ງວິດີໂອນີ້ອີກທຸກຄົນເອີຍ ວ່າໝານຫຼືບໍ່ນະ. ຕອນນີ້ທາງພຸ້ນໄກ່ກຳລັງຂັນເລີຍທາງພຸ້ນນະ. ດຽວເຮົາມານັ່ງຝຶກຢູ່ຈຸດນີ້ທຸກຄົນ ມັນຊິເຂົ້າເຄ່ຍກິນເຂົ້າຢູ່ຕາໜ້າເຂົາເຈົ້າ. ທຸກຄົນເອີຍ ໄປລຸ້ນນຳກັນເລີຍທຸກຄົນ. ພຸ້ນ ມັນຢູ່ພຸ້ນເດ້ ມັນຢູ່ພຸ້ນ. ໃນວິດີໂອກ່ອນມັນຈະຢູ່ເບື້ອງນີ້ນະທຸກຄົນນະ ມັນນອນຢູ່ເບື້ອງນີ້. ອັນນີ້ມັນນອນພຸ້ນ ຢູ່ພຸ້ນເລີຍ. ດຽວຖ້າອີກຍັງ 2 ຊົ່ວໂມງນະ ຖ້າວ່າຖ້າ 2 ຊົ່ວໂມງກໍບໍ່ເຫັນ ກໍສະແດງວ່າມັນບໍ່ເຂົ້ານະທຸກຄົນ. ມັນເຄຍ ອັນນີ້ແຖວນີ້. ຖ້າມັນເຂົ້າໃກ້ໆນີ້ ໂອ້ຍ ສຸດຍອດເລີຍທຸກຄົນເອີຍ. ໄກ່ຕົວແມ່ທຸກຄົນເອີຍ ໂອ້ ມັນມາຕົວດຽວ ມັນມາຕົວດຽວ ໄກ່ຕົວແມ່ ມາພີ້ແດ່ ມາແລ້ວ ມາແລ້ວ ໄກ່ຕົວແມ່ ໄກ່ຕົວແມ່ທຸກຄົນເອີຍ. ໂອ້ ມາພີ້ອີ່ຫຼີ ມາພີ້ອີ່ຫຼີ. ໂອ້ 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 ຕົວດຽວ ຕົວດຽວ. ໝໍມັນມາກ່ອນຈຶ່ງຍິງນະທຸກຄົນ. ເຮົາຕ້ອງຖ້າດົນໆກ່ອນ. ມັນຢູ່ໄກ ເຮົາຢ້ານບໍ່ຖືກຍິງຫັ້ນນະ. ໄປອີກແລ້ວທຸກຄົນເອີຍ. ວ່າຊິຍິງນະ ມັນບໍ່ໄດ້ເຫັນເຮົາແຫຼະ ແຕ່ຈັກມັນເຫັນອີ່ຫຍັງ ມັນຫຼຽວໄປພຸ້ນເມື່ອກີ້ນະ ມັນຫຼຽວໄປພຸ້ນແລ້ວມັນແລ່ນເລີຍ ບິນໄປເລີຍ. ມັນຊິມາຫາພີ້ແລ້ວຮະ ມັນຢູ່ໃກ້ທຸກຄົນ ຖ້າວ່າຍິງກໍອາດຈະບໍ່ຖືກນະ. ເອີຍ ມັນຍາກອີກ ຍັງວ່າໜຶ່ງນີ້ ຍັບໆມາພີ້ວ່າໜຶ່ງຊິຈັດການເລີຍນະ. ບິນໄປແລ້ວ ເມື່ອຍແຮງ ເມື່ອຍແຮງ. ດຽວເຮົາຊິລຸ້ນຕໍ່ອີກ ສາມສີ່ໂຕນີ້ບິນໄປທາງພຸ້ນ ອ້າຍເຄເຫັນເມື່ອກີ້ພຸ້ນ ມີໂຕດຽວໂຕນີ້ແຫຼະທີ່ແວ່ມາເຄຍຫາອາຫານຢູ່ແຖວນີ້ນະ. ຖ້າມັນໄປສອງສາມໂຕນີ້ກໍມັນບໍ່ໄດ້ສະຕິຫຼາຍ ອັນນີ້ນະມັນເຄຍໆບາດໜຶ່ງລະມັນຫຼຽວໄປຫຼຽວມາ ເຄຍໆບາດໜຶ່ງລະມັນຫຼຽວໄປຫຼຽວມາ ມັນສະຕິມັນມາຜູ້ດຽວທຸກຄົນ. ເຮີ້ຍ ຖ້າວ່າມາກັບໂຕຜູ້ນີ້ຄືຊິໂອເຄນະ ນີ້ມັນມາໂຕດຽວທຸກຄົນ ນັ້ນ. ນີ້ເຮົາຊິເລາະຍິງນົກອີກທຸກຄົນເອີຍນະ ໄປທຸກຄົນ. ເຮົາຢູ່ໃນນີ້ເມື່ອກີ້ທຸກຄົນ. ໂອ້ ນົກ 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 ບໍ່ຊິຍິງນົກ ຍິງນົກອີກບັດນີ້ ຍິງນົກອີກ. ເອົາ ໄປເລີຍ ເຮົາຢູ່ໃນນີ້ ນີ້ ຈຸດນີ້ແຫຼະ ຈຸດເຮົາຢູ່. ບາງທີກໍມັນເຫັນເຮົາເນາະທຸກຄົນ ໄກ່ພັດຢູ່ພຸ້ນ. ຕອນນີ້ກຳລັງຢູ່ພຸ້ນເລີຍ ກະຕາກ ກະຕາກຢູ່ພຸ້ນເລີຍ. ນະ ທາງພຸ້ນກໍຂັນ. ເລາະຍິງນົກອີກບັດນີ້ ຊິໄປເບິ່ງບ່ອນໄກ່ເຄຍເດີ. ໄກທຸກຄົນ ຖ້າວ່າຍິງກະບໍ່ຖືກດອກ. ຖ້າວ່າມັນມາຮອດຈຸດນີ້ນະ ເມື່ອກີ້ນະ ຫຼືວ່າຈຸດນີ້ ຖ້າວ່າເຮົາຍິງກະໃຫ້ມັນຖືກນະທຸກຄົນ. ຖ້າວ່າຍິງບໍ່ໃຫ້ຖືກກະໃຫ້ຍິງໃກ້ ກະຍິງມັນບໍ່ຖືກດອກນະ. ນີ້ ນີ້ ບ່ອນມັນເຄຍເມື່ອກີ້ແຫຼະໂຕນີ້. ນີ້ ເຮົາຊິຍິງແບບໃດ ເຮົາພັດຢູ່ພຸ້ນນະ ຍິງກໍບໍ່ຖືກດອກທຸກຄົນເອີຍ ຍິງກໍເສຍລ້າໆເນາະ. ຖ້າວ່າມັນເຄຍຈຸດນີ້ ໂອ້ໂຫ ຖ້າວ່າມັນເຄຍຈຸດນີ້ກໍເຄິ່ງຄາຕານາ ກໍຖືວ່າພໍໄດ້ຍິງຢູ່. ອັນນີ້ໄກເຕີບ ບໍ່ໄດ້ ໄປ ລຸຍຕໍ່. ໂອ້ຍ ສອງຄລິບ ສອງວິດີໂອ ສາມວິດີໂອແລ້ວ ຍັງບໍ່ໄດ້ຫຍັງເລີຍທຸກຄົນເອີຍ ນະ ໄປ ວິດີໂອນີ້ຂໍໃຫ້ໄດ້ນົກກໍຍັງດີນະ. ຖວນີ້ມີສານເດ້ທຸກຄົນ. ສຽງໄກ່ຂັນ. ໄກ່ຂັນເດ້ ທາງພຸ້ນນະໄກ່ຂັນ ທາງຫຼັງກໍໄກ່ຂັນນະ ແຕ່ເຮົາບໍ່ມີບ່ອນຊິໄປຝຶກນະທຸກຄົນ. ຈັກເຮົາຊິໄປແບບໃດ ເພາະວ່າມີອັນສຽງດັງຫຼາຍນະ ສຽງແບບມີອັນນີ້ ສະຫຼາມໃບໄມ້ນີ້ທຸກຄົນ ກໍເລີຍໄປບໍ່ໄດ້. ຖ້າວ່າເຂົາຈູດນີ້ຄືຊິຄັກນະທຸກຄົນ ຖ້າວ່າຈູດຄືຊິຄັກ. 6 ໂມງກັບ 57 ນາທີແລ້ວທຸກຄົນເອີຍ ກຳລັງຍ່າງຕາມທາງນະ ຍ່າງເລາະຫາຍິງນົກແຫຼະທຸກຄົນ. ງຽບແທ້ສຽງນົກ. ສອງໂຕ ມາ ເຫັນແລ້ວ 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 ຈັດການແລ້ວ ຖ້າເຫັນກໍເຂົ້າແລ້ວແຫຼະ ນົກນ້ອຍກໍຍິງນະ ໄປແລ້ວ ໄປແລ້ວ ໄປແລ້ວໂຕໜຶ່ງ ຍັງໂຕໜຶ່ງ. ສອງໂຕ ມາ ໂອ້ຍ ສອງໂຕທຸກຄົນເອີຍ. ຫາຍິງນົກນ້ອຍກໍບໍ່ໄດ້ທຸກຄົນ ບໍ່ໄດ້ຍິງເລີຍນະ. ຫາຍິງໄກ່ກໍໄກ່ບໍ່ຢູ່ ຖ້າວ່າມັນຢູ່ອີກຊົ່ວໂມງໜຶ່ງນະທຸກຄົນ ຄວາມດົນນະຊົ່ວໂມງໜຶ່ງ ອ້າຍເຄຕ້ອງໄດ້ຍິງແນ່ນອນເມື່ອກີ້. ອັນນີ້ກະ ຖ້າວ່າຍິງກະອັນນັ້ນ ແຕ່ວ່າມັນບໍ່ຢາກຖືກ ເພາະວ່າມັນຢູ່ໃກ້ທຸກຄົນ ບໍ່ຢາກຖືກປານໃດ ຖ້າວ່າເຮົາຍິງນະ. ດີແຕ່ເຮົາຖືມໍເຕີໄຊນະທຸກຄົນ ຖ້າວ່າເຮົາຍ່າງກໍພໍແຮງ ເພື່ອຊິຮອດບ້ານ 4 ກິໂລແມັດແລ້ວ ຈາກຈຸດນີ້ໄປຫາບ້ານກໍຖື 4 ກິໂລແມັດແລ້ວທຸກຄົນ. ເມື່ອຍ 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 ເມື່ອຍ. ສອງວິດີໂອແລ້ວກັບການຫາຍິງໄກ່ຍາມເຊົ້ານີ້ທຸກຄົນ. ໃນວິດີໂອກ່ອນກໍຈະແມ່ນທັງຕອນແລງເລີຍ ອາດຈະລວບລວມເລີຍໃນວິດີໂອກ່ອນນະ ຫາຍິງນົກ ວ່າໄປຫາຍິງໄກ່ແດ່ຕອນເຊົ້າ. ສຳລັບວິດີໂອນີ້ກໍຈະເປັນວິດີໂອຕອນເຊົ້າ ຢ່າງດຽວນະ. ເອົາ ທຸກຄົນເອີຍນະ ວິດີໂອການຫາຢູ່ຫາກິນໃນເຂດຊົນນະບົດກໍນີ້ແຫຼະ. ຖ້າມັນໄດ້ກະຄືງ່າຍນະທຸກຄົນ ການໄປຫານະ. ເອົາ ທຸກຄົນເອີຍ ເຈີກັນວິດີໂອໃໝ່ຕອນຕໍ່ໄປ. ບາຍບາຍທຸກຄົນ.